ແດກ. ທັກທາຍສະບາຍດີ ແລະກະສະຫວັດດີທຸກໆທ່ານທີ່ກຳລັງເຂົ້າມາເບິ່ງ ຫຼືວ່າເຂົ້າມາຊົມຄລິບຈາກຊ່ອງພູໄທອາດສະພອນ. ເຂົ້າມາແລ້ວກໍຢ່າລືມກົດໄລ ແລະກະກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໆໄປພີ່ນ້ອງເອີຍ. ມື້ນີ້ກະມາຢູ່ທົ່ງໄຮ່ທົ່ງນາຄືເກົ່າຫັ້ນແຫຼະ ມາລ້ຽງງົວພີ່ນ້ອງ. ດຽວນີ້ກະເພນແລ້ວໄດ໋ 12 ໂມງຫຍັງແລ້ວ. ດຽວນີ້ກະຫາກຳລັງມາແຕ່ຂຸດອັນນັ້ນ ຂຸດຈິລໍພີ່ນ້ອງເອີຍ ຂຸດຈິລໍວ່າຈະມາເຮັດກິນເພນນີ້ແຫຼະ. ເນາະ ກະໄດ້ຫຼາຍເຕີບຢູ່ໄດ໋. ໄດ້ຫຼາຍເຕີບພີ່ນ້ອງເອີຍ. ວ່າຊິມາກ້ອຍກິນຈັກໜ້ອຍນີ້ແຫຼະ. ຫາກະມາແຕ່ຂຸດກີ້ນີ້ ເມື່ອຍ ເລີຍນັ່ງພັກຜ່ອນຈັກໜ້ອຍ ແລ້ວຊິໄປຫາຍ້າຍງົວກ່ອນ ງົວເຮົາຫົມກ່ອນ ເພາະວ່າມັນແດດຫັ້ນນະ. ຊິໄປຍ້າຍງົວແລ້ວ ແລ້ວຊິຂຶ້ນມາເຮັດກິນພີ່ນ້ອງເອີຍ. ໄປຕິດຕາມຮັບເບິ່ງຮັບຊົມນຳດຽວພີ່ນ້ອງ. ໄປເອົາງົວເຮົາຫົມກ່ອນ ແດດແຮງອະເດ. ນ້ຳໄຮ່ນ້ຳນາກໍຈົນວ່າບົກໝົດລະ ຝົນກໍບໍ່ຕົກໄດ້ຫຼາຍມື້ເຕີບອີກແລ້ວ. ສູງເປັນສູງຢູ່ ຕົກ ງົວກໍຜູກຢູ່ເດີ່ນນີ້ ແລ້ວກໍປ່ອຍຢູ່ໃນນີ້ພ້ອມ. ເບິ່ງເຂົ້າໄຮ່ເຂົ້ານາກະ ຫວ່າງຫຼັງນີ້ກຳລັງຂຽວ ຝົນປະອີກ ແດງຂຶ້ນມາອີກແລ້ວແຖວນີ້. ຫາກະຫວ່ານຜຸຍ ຫາກະແລ້ວຫວ່າງສີ່ຫ້າມື້ນີ້ ຝົນກໍບໍ່ໄດ້ໃສ່ເລີຍ ຝົນກໍບໍ່ໄດ້ຕົກໃສ່ເລີຍ ກະແດງແລ້ວບາດນີ້. ນ້ຳກະແຫ້ງຈົນໝົດແລ້ວພີ່ນ້ອງ. ຍັງເອົາກັນ. ແດດ ແດດ. ກິນນ້ຳກ່ອນ. ບໍ່ກິນບໍ່ນ້ຳນີ້? ນ້ຳກະຂຸ່ນ ຕຶກແຫຫວ່ານນີ້ເດ້ ຢ້ານແມ່ນອີ່ພໍ່ຕຶກແຫຫວ່ານນີ້ນະ ມັນເລີຍຂຸ່ນ. ເຢັນຄັກອີ່ຫຼີ ຮົ່ມກົກຂາມ ຂາມນ້ອຍກໍຫຼາຍຢູ່ໄດ໋ປີນີ້. ກ່ຽວເຂົ້ານີ້ພໍໄດ້ກິນສົ້ມຢູ່ດອກ. ໄປ ເມືອກ່ອນ. ເຮົາຊິຕົ້ມຫອຍກ່ອນ ຫອຍກໍບໍ່ຫຼາຍດອກ ຫອຍປະມານ 10 ກວ່າໜ່ວຍນີ້ແຫຼະ. ຈຸບກັບໝໍ້ສູ້ຊີວິດເຮົາ. ຕົ້ມຈ້ຳແຈ່ວ ດຽວຕົ້ມຫອຍປະໄວ້ແລ້ວ ຊິອັນນັ້ນຈິລໍ ໃສ່ຈິລໍເປັນໂຄກ້ອຍກິນບັດ. ຈິລໍ ໃສ່ແລ້ວ ໃສ່ເກືອ ແປ້ງນົວ ໝາກພິກ ແລ້ວກະປາແດກແລ້ວນະ ກັບເຂົ້າໂພດ. ໃ ສືບຮາກບາດນີ້. ໃສ່ຮູມັນພ້ອມ. ປາແດກ. ມາພີ່ນ້ອງ ກິນເຂົ້າເພນນຳດຽວ ກ້ອຍຈິລໍ ຕົ້ມຫອຍ. ກິນເຂົ້າກໍອີ່ມຮຽບຮ້ອຍແລ້ວພີ່ນ້ອງເອີຍ. ບັດນີ້ກໍຊິຂໍໂຕຫາພັກຜ່ອນກ່ອນຈັກໜ້ອຍ ຈັກ 10 ຈັກ 20 ນາທີ ຈັກໜ້ອຍກໍລົງໄປຫາຍາຍໂງ່ອີກຄືເກົ່າ. ມາຮອດນີ້ກໍຂໍຂອບໃຈທຸກໆທ່ານທີ່ເຮົາມາເບິ່ງຄລິບເຮົາຕັ້ງແຕ່ຕົ້ນຈົນຈົບ ແລ້ວພົບກັນໃໝ່ຄລິບຕໍ່ໄປ.